ວິທີປ່ຽນສະເຕີລົດເວັບ ເວັບ 100 ກະແຈໃຫຍ່ ສະເຕີຫ້ຽນ. ດຽວເຮົາມາເບິ່ງນຳກັນເລີຍ. ກ່ອນອື່ນໝົດເຮົາກໍຕ້ອງກຽມກະແຈບລັອກ 12 14 10 ຫານໂກບໂສ້ອອກ ກາຢຽບ ໂກບໂສ້ ຝາຄອບສະເຕີໜ້າ ຖອດອອກມາແລ້ວ ເຮົາຈະເຫັນວ່າສະເຕີນີ້ຫ້ຽນ ມົນປານຫຼຽນບາດ. ຕໍ່ມາຈຶ່ງໃຊ້ກຽມກະແຈ 14 ກັບ 19 ເພື່ອຫັນເອົາລໍ້ຫຼັງອອກມາ 14 19 ແລະ 13. ຖອດສະຫຼັກໂສ້ອອກ ແລ້ວເອົາອອກຈາກລົດ. ຕໍ່ມາຈຶ່ງເຂົ້າເກຍໜຶ່ງ ຢຽບໜ້າ ຕັ້ງສະເຕີໃຫ້ພໍດີກັບກະແຈ ແລ້ວມາຍອອກ. ຖອດລໍ້ຫຼັງອອກ ໃສ່ກະແຈບລັອກ 12 ບລັອກໄຟຟ້າ ຫຼືມີບລັອກລົມກໍໄດ້ ຫັນອອກ. ທັງສີ່ໂຕ. ກຽມສະເຕີທີ່ຈະໃສ່ໃໝ່ ມາແລເບິ່ງກັບສະເຕີເກົ່າ. ວິທີໃສ່ແມ່ນບໍ່ໃຫ້ໃສ່ປີ້ນ ເບື້ອງມີຮູນັອດນີ້ ເບື້ອງເປັນວົງແຫວນນີ້ ໃຫ້ປິ່ນໜ້າອອກນອກ ຫຼືເບິ່ງໂລໂກ້ນີ້ກໍໄດ້ ນີ້ ໂລໂກ້ນີ້ປິ່ນອອກນອກ. ກ່ອນໃສ່ ຢອດລີນໃສ່ນຳໜ້ອຍໜຶ່ງ ເພື່ອເວລາຫັນເຂົ້າມັນຈະງ່າຍ. ໃສ່ສະເຕີໜ້າ ໃສ່ສະເຕີຫຼັງ ແຕ່ຢ່າພ້າວຫັນນັອດແໜ້ນເທື່ອ ເພາະວ່າເຮົາຊິຫຍັບມາຍໂຕນີ້ອອກຈົນຄຸງ ແລ້ວຫຍັບຄານນີ້ເຂົ້າຈົນຄຸງ ໃຫ້ເຊິ່ງທັງສອງເບື້ອງ. ແລ້ວກໍວິທີເລືອກຊື້ໂສ້ຫຼືສະເຕີນີ້ ຖ້າຈະໃສ່ເອງນີ້ ໃຫ້ແນະນຳເອົາໂສ້ເສັ້ນໃຫຍ່ໆ ເພາະວ່າເວລາເຮົາເດີນທາງໄກ ມັນຈະເກີດຄວາມຮ້ອນສູງ ເຮັດໃຫ້ໂສ້ທົນ ແລະ ນານຂາດ. ໃສ່ໂສ້ໃໝ່ ໃສ່ສະຫຼັກ ຕອນໃສ່ນີ້ ຢ່າໃສ່ປິ່ນໜ້າມາແນວນີ້ ເພາະຮອບໂສ້ມັນຍັງປິ່ນໄປທາງໜ້າ ຈະເຮັດໃຫ້ໂສ້ຫຼຸດ ແລະ ຂາດໄດ້ງ່າຍ. ເຮົາຕ້ອງປິ່ນມາທາງຫຼັງແນວນີ້ ແລ້ວໜີບເຂົ້າເລີຍ ເພາະວ່າເວລາໂສ້ໄປມັນຈຶ່ງດັນສະຫຼັກນີ້ເຂົ້າໃຫ້ແໜ້ນກວ່າເກົ່າ. ຈາກນັ້ນຈຶ່ງຫັນນັອດລັອກໃຫ້ແໜ້ນ ນັອດ 19 ນັອດ 14. ກ່ອນຈະຫັນນີ້ຕັ້ງສູນໂສ້ກ່ອນ ໃສ່ໜຶ່ງຂີດ ຕັ້ງໜຶ່ງຂີດແລ້ວຫັນແໜ້ນໆເລີຍ. ກ່ອນອັດຝາ ໃຫ້ທຳຄວາມສະອາດ ກວາດຂີ້ດິນອອກທີ່ຄ້າງຢູ່ໃນຝານີ້ ແລ້ວຈຶ່ງໃສ່. ຢ່າລືມໃສ່ກະແລັດໃນບ່ອນໂສ້ນີ້ ເອົາກະແລັດມາປ້າຍໃສ່. ຖ້າໃສ່ລີນມັນຈະປຽກ ເຮັດໃຫ້ລົດເປື້ອນ ຕ້ອງໃສ່ກະແລັດ ແລ້ວຈຶ່ງອັດຝາເຂົ້າເລີຍ. ນີ້ເດີ ແລ້ວສົມບູນແລ້ວເດີ ແລ້ວລຽບຮ້ອຍບັດນີ້. ວັນນີ້ທັງພື້ນຫຍັງນີ້ກະບໍ່ມີສອງໂຕ ຢູ່ວຽງຫັ້ນນະຕິດ ຫັນໃສ່ໃຫ້ ຫັນໃສ່ໃຫ້ໃໝ່ ຖືວ່າເປັນອັນເສັດສົມບູນ ຮຽບຮ້ອຍ.